ເລື່ອງໂລກເກົ່າຫັ້ນແຫຼະພີ່ນ້ອງເນາະ ສຳລັບທາງແມ່ນ້ອງເປວເນາະ ກໍພໍດີເຈັບທ້ອງປວດກະທັນຫັນນັ້ນແຫຼະພີ່ນ້ອງເອີຍເນາະ ກ່ຽວກັບໂລກປະຈຳໂຕ ຫຼືວ່າກ່ຽວກັບໂລກມົດລູກຫັ້ນແຫຼະພີ່ນ້ອງເອີຍ ກໍເລີຍແຫວນເນາະ ແຫວນທາງແມ່ນ້ອງເປວເອົາມາໃຫ້ບ່າວຊຽງ ໃຫ້ເອົາມາຂາຍວ່າຊັ້ນເນາະ ຂາຍຄ່າໃຊ້ຈ່າຍໂຕນີ້ເດີວ່າຊັ້ນ ເຈົ້າແວະມາຮັບລູກແຫຼະ ແວະຂາຍແລ້ວເອົາມາເລີຍ ເພື່ອໃຊ້ຈ່າຍໂຕນີ້ແຫຼະວ່າຊັ້ນ ກະບໍ່ຮູ້ວ່າຊິໄດ້ເທົ່າໃດພີ່ນ້ອງເນາະ ແຫວນອັນນີ້ກະບ່າວຊຽງນີ້ແຫຼະເປັນຄົນຊື້ໃຫ້. ພີ່ນ້ອງເນາະ ເປີດພາບມາກະໜ້າເສົ້າຢູ່ໜ້າໂຮງຮຽນ ທາງລູກສາວເນາະ ກຳລັງຊິມາຮັບພີ່ນ້ອງ ຢູ່ໜ້າປາກທາງ ເປັນເວລາປະມານ 4 ໂມງແລງເນາະ ພີ່ນ້ອງເນາະ. ເອົາ ກະໜ້າເສົ້າພີ່ນ້ອງ ເພາະວ່າມື້ເຊົ້ານີ້ກະຍັງອັນນີ້ຢູ່ພີ່ນ້ອງເນາະ ກັບແມ່ນ້ອງເປວ ໄປວັດໄປວາມານຳກັນຢູ່ ແຕ່ວ່າກະບໍ່ເຖິງກັບຮ້າຍແຮງດອກພີ່ນ້ອງເນາະ ແຕ່ວ່າກະເລື່ອງໂລກເກົ່າຫັ້ນແຫຼະພີ່ນ້ອງເນາະ ສຳລັບທາງແມ່ນ້ອງເປວເນາະ ກະພໍດີເຈັບທ້ອງປວດກະທັນຫັນນັ້ນແຫຼະພີ່ນ້ອງເນາະ ກ່ຽວກັບໂລກປະຈຳໂຕ ຫຼືວ່າກ່ຽວກັບໂລກມົດລູກຫັ້ນແຫຼະພີ່ນ້ອງ ກໍເລີຍພາໄປຫາໝໍ ທາງແພດເພິ່ນກໍໄດ້ບອກວ່າຕ້ອງເອັກຊະເຣ ແລ້ວກໍຕ້ອງຜ່າຕັດອີ່ຫຍັງສັກຢ່າງນີ້ແຫຼະພີ່ນ້ອງເນາະ ເພາະວ່າບ່າວຊຽງກໍຍັງບໍ່ທັນໄດ້ຖາມພໍຮູ້ພໍປານໃດ ແລ້ວກໍຍັງຢູ່ໂຮງໝໍຢູ່ຕອນນີ້ພີ່ນ້ອງເອີຍເນາະ. ແຕ່ວ່າເພິ່ນແຈ້ງມາວ່າຄ່າໃຊ້ຈ່າຍນີ້ ໂອ້ ໜັກພີ່ນ້ອງເອີຍເນາະ ເມື່ອຍນຳໂຕນີ້ກໍພໍແຮງບາດນີ້ ຄ່າໃຊ້ຈ່າຍນີ້ 25 ລ້ານກີບ ຮັກສາພາຍໃນ 5 ມື້ວ່າຊັ້ນເນາະ. ກ່ຽວກັບໂລກພາຍໃນລາວນີ້ແຫຼະພີ່ນ້ອງ ກໍເປັນມາຫຼາຍພາດຫຼາຍປີ ທາງແພດເພິ່ນກໍບອກວ່າມັນເປັນມານານແລ້ວວ່າຊັ້ນເນາະ ຕ້ອງຮັກສາ ຕ້ອງເລເຊີຢ່າງດຽວວ່າຊັ້ນ ຈຶ່ງຈະຫາຍ ຈຶ່ງຊິເຊົາ ກະເລີຍເມື່ອຍພີ່ນ້ອງເອີຍເນາະ. ລອຍບາດນີ້ ບໍ່ມີຮອດຈັກສຽງ ບໍ່ມີຮອດອາຊີບ ໜ້າຕາກະຢາກໂຊມເສົ້າແດ່ບາດນີ້ພີ່ນ້ອງເນາະ. ໄປເຫັນເມຍນອນຢູ່ຕຽງແລ້ວກະຄຶດຫຼາຍຢ່າງຫຼາຍແນວພີ່ນ້ອງເອີຍເນາະ ແຕ່ວ່າແທ້ຈິງກະຊິບໍ່ຮ້າຍແຮງດອກພີ່ນ້ອງເນາະ ແຕ່ວ່າກະເຮົາຫັ້ນແຫຼະພີ່ນ້ອງເນາະ ໃນຄອບຄົວເຮົາກໍຄິດຫຼາຍຢ່າງພີ່ນ້ອງເອີຍ ການໃຊ້ຈ່າຍແດ່ ເບິ່ງທາງລູກເຕົ້າຫຼາຍສິ່ງຫຼາຍຢ່າງເນາະ ມັນໂດດ ໂອ້ຍ ພີ່ນ້ອງເອີຍ ມາເປັນບາດນີ້ເນາະພີ່ນ້ອງເນາະ. ເອົາເນາະພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຕອນແລກໆວ່າຊ່ວງຄ່ອຍຄ່ຳລົງແລງ ວ່າຊິເຂົ້າໄປຫາທາງອ້າຍອາດ ວ່າຊິຊື້ພົ້ວ ຫຼືວ່າເສັມຊວດໄປໃຫ້ລາວເນາະພີ່ນ້ອງເນາະ. ຢ້ານບໍ່ໄດ້ເຂົ້າໄປຫາລາວຊ້ຳບາດນີ້ພີ່ນ້ອງເນາະ. ຟັງເບິ່ງມື້ອື່ນ ທາງອາການແມ່ນ້ອງເປວ ບໍ່ຮູ້ວ່າຊິເປັນຈັ່ງໃດ ຢູ່ໂຮງໝໍແຂວງພຸ້ນແຫຼະພີ່ນ້ອງເອີຍເນາະ ບໍ່ແມ່ນຢູ່ໂຮງໝໍແຂວງ ຢູ່ໂຮງໝໍປັກກິ່ງ ເປັນໂຮງໝໍຈີນພີ່ນ້ອງເອີຍເນາະ. ເພິ່ນຮັກສາກ່ຽວກັບໂລກພາຍໃນນີ້ໂດຍຕົງເລີຍວ່າຊັ້ນເນາະ. ເອົາ ຈັ່ງໃດກະນີ້ແຫຼະພີ່ນ້ອງເນາະ ດຽວຕິດຕາມຖາມເບິ່ງນຳກັນວ່າຊິເປັນຈັ່ງໃດ. ຕອນນີ້ກະ 4 ໂມງແລງ ດຽວກັບໄປຮັບທາງລູກສາວກ່ອນເນາະພີ່ນ້ອງເນາະ. ພີ່ນ້ອງເອີຍ ກະກ່ອນຈະອອກມາເນາະ ກະມີແຫວນເນາະ ແຫວນທາງແມ່ນ້ອງເປວເອົາມາໃຫ້ບ່າວຊຽງ ໃຫ້ເອົາມາຂາຍວ່າຊັ້ນເນາະ ຂາຍຄ່າໃຊ້ຈ່າຍໂຕນີ້ເດີວ່າຊັ້ນ ເຈົ້າແວະມາຮັບລູກແຫຼະ ແວະຂາຍແລ້ວເອົາມາເລີຍ ເພື່ອໃຊ້ຈ່າຍໂຕນີ້ແຫຼະວ່າຊັ້ນ ກະບໍ່ຮູ້ວ່າຊິໄດ້ເທົ່າໃດພີ່ນ້ອງເນາະ. ແຫວນອັນນີ້ກະບ່າວຊຽງນີ້ແຫຼະເປັນຄົນຊື້ໃຫ້ ເປັນຄົນຊື້ໃຫ້ລາວ ບັດສຸດທ້າຍມື້ນີ້ກໍຊິໄດ້ຂາຍ ກໍໃຊ້ຈ່າຍໂຕນີ້ແຫຼະພີ່ນ້ອງເນາະ. ດຽວຮັບທັງສອງສາວກ່ອນບາດນີ້ພີ່ນ້ອງເນາະ ເນຍຢູ່ໜ້າໂຮງຮຽນ. ຕອນນີ້ກໍທາງພີ່ນ້ອງເພິ່ນກໍຜູ້ໄປຜູ້ມາເນາະ ມາຮັບເມືອແລ້ວພີ່ນ້ອງເອີຍ ເນາະ. ທາງລູກສາວນີ້ ຄັນວ່າມານີ້ ຄັນບໍ່ເຫັນແມ່ນີ້ກໍຖາມວ່າໄປໂຮງໝໍນີ້ກໍ ໂອ້ຍ ຊິເປັນແນວໃດເດ້ນີ້ພີ່ນ້ອງເອີຍ. ຕົກໃຈຢູ່ບໍ່ຈັກເນາະ ຄັນເຫັນລົດມານີ້ດີໃຈເລີຍພຸ້ນພີ່ນ້ອງເອີຍ. ມາແລ້ວພຸ້ນນີ້ເດ້ພີ່ນ້ອງເອີຍ ດຶງລໍ້ມາແລ້ວ. ໃສ່ເສື້ອລາຍ ຢຸດ ໂອ້ຍເນາະ. ເບິ່ງລົງໄປຮັບເພິ່ນກ່ອນ. ແນ່ ນະລູກ. ໄດ້ ສະບາຍດີປ້າລຸງກ່ອນລູກຫຼານເລີ. ສະບາຍດີປ້າລຸງ. ນົບມືດີໆ ນົບມືດີ ໆ. ສະບາຍດີປ້າລຸງ. ໃສ່ເປວເດ້. ປຸ້ນ. ໄປໆ ຂຶ້ນໄປ ອາເດວ. ທີ່ແມ່ບໍ່ໄດ້ມາເລີ. ຮະ? ທີ່ແມ່ບໍ່ໄດ້ມາເລີ. ໄປໆ ຂຶ້ນລົດກ່ອນໄປ. ກະເປົາທີ່ແມ່ຄືໄວ້ນີ້ນະ. ກະເປົາທີ່ແມ່ຄືໄວ້ນີ້. ໄປໆ ຂຶ້ນກ່ອນ. ພໍ່ອີແມ່ໄປໃສລະ? ຮະ? ພໍ່ແມ່. ເອົາ ສະບາຍດີປ້າລຸງກ່ອນລູກຫຼະ. ແມ່ເດ້. ແມ່ໄປໂຮງໝໍ. ຮະ? ຄືໄປ? ເອົາ ແມ່ບໍ່ສະບາຍ. ໂຮງໝໍຢູ່ສະຫວັນບໍ່ໄດ້ ໂຮງໝໍປາກກິ່ງພຸ້ນ. ມາຮັບເຈົ້າ ຊຸມເຈົ້ານີ້ແຫຼະ ກ່ອນນີ້ລົງໄປຮັບພຸ້ນແຫຼະບາດນີ້. ອີບິວຕອນນັ້ນມີແຕ່ບົ່ນເຈັບທ້ອງ ເຈັບທ້ອງ. ເຈັບທ້ອງຫຍັງ? ກິນຢູ່ບໍ່ເຂົ້ານະ? ກິນນະ. ກິນເຂົ້າກິນນ້ຳນີ້ເດີເຮີ້ຍ ບໍ່ແມ່ນມາໂຮງຮຽນມາຫຼິ້ນຢ່າງດຽວໃດ໋. ເຮົາບໍ່ໄດ້ຫຼິ້ນ ເຮົາກິນເຂົ້າຢູ່. ບໍ່ໄດ້ໃດ໋. ອຸ້ຍ ພໍ່ ມີຕົວເລກອັນນີ້ນຳບໍ່? ຕົວເລກຫຍັງ? ຕົວນີ້ແຫຼະ. ໄປໆ ນັ່ງຈັບດີ ນັ່ງຈັບດີໄປ. ໂອ້ຍ ຫິວເຂົ້າຢູ່ບໍ່ ຊຳຈັນ? ຫື? ດຽວຈັ່ງເບິ່ງກ່ອນຊິມີຫຍັງກິນນີ້. ກັບກ່ອນ. ແມ່ເຈັບແລ້ວນີ້ ແມ່ຢູ່ໂຮງໝໍພຸ້ນ. ແມ່ເປັນຫຍັງອະ? ແມ່ຈັກເປັນໂລກເກົ່າແລ້ວແຫຼະ. ແມ່ເປັນໂລກເຂົ່າພຸ້ນ. ເປັນໂລກເກົ່າເຈັບມືບໍ່? ໂລກເກົ່າເຈັບມື. ໂລກເກົ່າເຈັບມື ເຈັບມືກໍເຈັບມື ອັນນັ້ນກໍເປັນມື ອັນນີ້ກໍອີກຢ່າງໜຶ່ງລູກ. ເຈົ້າໄປເຈົ້າກໍຖາມແມ່ເຈົ້າເບິ່ງເດີ ວ່າແມ່ເຈົ້າເປັນຫຍັງຊີ້ດອກເດີ ວ່າເປັນຫຍັງເນາະ. ຄ່ຳພຸ້ນພໍ່. ຮະ? ຄ່ຳພຸ້ນເພື່ອຊິໄປ. ນີ້ກຳລັງໄປນີ້ເດ້ນີ້. ນີ້ເດ້ນີ້ ກຳລັງອອກໄປ. ກຸງຫາກຸດາບແດ່ເດີພໍ່ແລ. ຫື? ຮ້ອງເພງກັບໝູ່ຕອນນັ້ນ. ພໍ່ ອີແມ່ໃສ່ສະໂລບເນາະ. ຜ່າຕັດແລ້ວ. ຍິງເລເຊີ ຜ່າຕັດເລເຊີ. ຈັກຊິແນວໃດແລ້ວບາດນີ້. ຢູ່ໃນຫ້ອງພັກພຸ້ນ. ຢູ່ໃນຫ້ອງຜ່າຕັດ ຫ້ອງເລເຊີ ບໍ່ຮູ້ຊິເປັນຈັ່ງໃດ. ພໍ່ອອກມາກ່ອນແລ້ວ ມາຮັບຊຸມເຈົ້າກ່ອນນີ້. ຮະ? ເປັນຈັ່ງໃດ? Oh my god. My god ວ່າຊັ້ນ. ວ່າຍັງໄດ້ my god. ອີແມ່ຕັດນະ. ພໍ່ ອີແມ່ຕັດເດ້. ຕັດຫຍັງ? ຜ່າຕັດ. ຜ່າຕັດນະແຫຼະ ອີແມ່ຜ່າຕັດແຫຼະ. ຍັງບໍ່ຮູ້ດອກ ພໍ່ອອກມາກ່ອນ ໝໍເພິ່ນວ່າເພິ່ນຊິອັນນີ້ ໝໍເພິ່ນວ່າເພິ່ນຊິຜ່າຕັດ. ປວດຍ່ຽວເດ້ ຍ່ຽວຢູ່ຫ້ອງພັກພຸ້ນແຫຼະ. ພໍ່ປວດຍ່ຽວເດ້. ແມ່ໃສ່ສາຍລອງ ແມ່ກໍຜ່າຕັດ. ໂອ້ຍເນາະ. ຕອນນີ້ເພິ່ນຜ່າຕັດ. ມັນແດດເດ້ ແດດສ່ອງ. ໂອ້ ລາວຫາບຂາຍຫຍັງ? ຮະ? ຫາບຂາຍໝາກງຽວຫວາ? ງຽວ. ກິນແມ່ນ້ຳລູກ ກິນນ້ຳເປົ່າກ່ອນໄປ. ກິນນ້ຳເປົ່າ. ກິນນ້ຳຫຼາຍໆເດີ. ກິນນ້ຳຕົວນີ້. ກິນໂລດນ້ຳ ພໍກິນແລ້ວນັ້ນນະ ພາກັນກິນໂລດ ບໍ່ເປັນຫຍັງດອກ. ກິນແລ້ວ ໄປກິນແລ້ວໄດ໋. ໂອ້ຍ ເຈັບ. ເນາະ ເອົາ ດຽວອັນນີ້ກ່ອນພີ່ນ້ອງເອີຍເນາະ ດຽວແວະຮ້ານທອງກ່ອນ ຂາຍແຫວນໃຫ້ລາວກ່ອນເນາະ ແມ່ນ້ອງເປວ ໃຊ້ຈ່າຍຕົວນີ້ແຫຼະພີ່ນ້ອງ ເພາະວ່າຈ່າຍໄປກ່ອນໜ້ານີ້ກໍລ້ານປາຍ ວ່າລວມທັງເບິດໃນ 25 ລ້ານກີບ ໂອ້ ຫຼາຍພີ່ນ້ອງເອີຍ ເນາະ ເອົາ ດຽວຈັກໜ້ອຍກ່ອນເນາະ ບັດນີ້ຊຸມເຈົ້ານັ່ງຖ້າຢູ່ລົດແປັບໜຶ່ງເດີ. ໂອເຄ. ຢ່າດື້ໄດ໋ ດຽວພໍ່ລົງໄປອັນນີ້ກ່ອນແປັບໜຶ່ງ. ມີໝ່ອງຈອດບໍ່ນໍນີ້ພີ່ນ້ອງເອີຍ? ຢູ່ນີ້ແຫຼະເນາະ ຮ້ານຄຳພໍໃຈນີ້ແຫຼະພີ່ນ້ອງເອີຍ. ອ້າວ ປິດຊ້ຳບາດນີ້ພີ່ນ້ອງເອີຍ ປິດໄວແທ້ນີ້ເນາະ. ພໍ່ ເມືອແລ້ວເພິ່ນກໍປິດ. ໂດຍ ເນາະ ເຮັດໄດ້ຊະນີ້ ຄືບໍ່ເຫັນເພິ່ນປິດວະ? ປິດແລ້ວ ເພິ່ນກໍເລີກແລ້ວບໍ່ເນາະ? ເພິ່ນເລີກ. ຢາກເຂົ້າແຮງບໍ່ຊຸມເຈົ້າ? ຢາກເຂົ້າ. ຢາກ. ຊື້ຫຍັງສະກິນບາດນີ້? ກະເພາະຂຶ້ນເລີຍ. ອ້າວ ໄປໂຮງຮຽນບໍ່ໄດ້ກິນເຂົ້າບໍ່ນີ້? ກິນກໍກິນໜ້ອຍດຽວ. ຄືບໍ່ກິນຫຼາຍໆແດ່? ມັນເຂົ້າມັນຊິເບິດ. ເຂົ້າຄືສອງກ່ອງພຸ້ນບໍ່ແມ່ນບໍ່? ເຮົາເຫັນກ່ອງດຽວ. ເຂົ້າສອງກ່ອງ ເຫຼືອກ່ອງດຽວ ໄປໃສກ່ອງໜຶ່ງ? ມື້ເຊົ້າເຮົາກໍເຫັນມັນ ເຫັນສອງອັນຢູ່ ແຕ່ມັນໄປໃສກໍບໍ່ຮູ້. ເຮັດແນວໃດຊະນີ້ ເບິ່ງກ່ອນ. ໂອ້ຍ ດຽວລົງຊື້ນີ້ກ່ອນແປັບໜຶ່ງເນາະ. ເອົາອັນນັ້ນກໍໄດ້ເດີ ເອົາໄສ້ກອກກ່ອນເດີ ແລ້ວບໍ່ຕ້ອງເອົາຫຍັງເດີ ເອົາແຕ່ໄສ້ກອກຢ່າງດຽວ. ໂອເຄ. ຢ້ຳນະ. ໂອເຄ. ເຂົ້າ ຊິເຂົ້າ. ຮະ? ເຂົ້າ ຊິເຂົ້າ ເຂົ້າ ຊິເຂົ້າ. ໄປໃສນະ ລົດຫຼາຍ ຢ່າເພິ່ງຕິ ໃຈເຢັນໆແດ່. ເປວ ຢ່າເພິ່ງ ຖ້າ ໂອ້ຍ ພໍ່ ລົດຊິຕຳໂຕ ໂຕຊິຕາຍບໍ່? ຟ້າວແທ້ ໃຈເຢັນໆແດ່. ມາ ລົງມາບັດນີ້. ໄປ ໃຊ້ໄປທາງໃດ? ໄປເຂົ້າຫ້ອງນ້ຳກ່ອນບໍ່? ໄປເຂົ້າຫ້ອງນ້ຳກ່ອນໄປ. ດຽວພໍ່ຖ້ານີ້ເດີ. ໂອ້ຍ ພີ່ນ້ອງ ດຽວຍ່າງໄປເບິ່ງເພິ່ນກ່ອນເນາະ. ເອົາ ດຽວພາເດັກໆເພິ່ນເຂົ້າຫ້ອງນ້ຳກ່ອນພີ່ນ້ອງ. ເອົາ ຮູບນີ້ຄືເປັນພາບ ຄືເປັນບັບໆ ທີ່ແທ້. ເອົາໄສ້ກອກລູກໄປ ໄປເລືອກເອົາໄສ້ກອກເດີ. ບໍ່ ເອົາໂຕບໍ່ເຜັດຫັ້ນ. ໄປເລັວໆເດີ ແມ່ເຈົ້າຈັກເປັນນີ້ໃດໄດ້ນີ້. ໄປຊື້ເອົາອັນໃດໜຶ່ງກໍໄດ້ ໄປອຸ່ນທ້ອງກ່ອນ ໄປເອົານົມເອົານ້ຳກ່ອນກໍໄດ້ ໄປ. ມັນເຜັດບໍ່ ເຜັດບໍ່? ໄປ ເອົາຄົນແຕ່ລະອັນແຫຼະໄປ. ແວ່ໄປ ນ້ຳຢູ່ລົດມີຢູ່. ໂອ້ຍເນາະ ດີໃຈເດ້ພີ່ນ້ອງ ໄປເຂົ້າມາໃນພີ້ກະ. ໄປ ເອົາສອງອັນຫັ້ນແຫຼະ ໄປ ໄປຈ່າຍໄປ ໄປເລືອກເອົາລົດໄປ. ເອົາເລືອກເອົາຂະໜົມກໍໄດ້ໄປ. ໄປ ກິນແລ້ວແຂ້ວຫ້ຽນຍັງກິນເນາະ. ໄປຈ່າຍເອື້ອຍເພິ່ນເດີ. ມາພີ້ເດີ. ເວັບເຈົ້າ. ເອົາໄວ້ໃຫ້ແລ້ວ ດຽວເພິ່ນຄິດເອງດອກ ໄວ້ໃຫ້ລະ. ພີ້ມາຢືນຖ້າ ພີ້ມາ ບໍ່ ຢ່າໄປຍ່າງພຸ້ນ. ມາພີ້ ມາດູ. ບໍ່ເບິ່ງນະ ມາພີ້ມາ. ໂດຍ ມາຖືເອົາ. ຖ້າກ່ອນແປັບໜຶ່ງ. ເອົາຕັງທອນພີ່ເປວ. ນີ້ ໃຫ້ພໍ່ບໍ່? ດີໆ ດີ ແລ້ວກໍເອົາຖອດອອກ ເອົາໄໝ? ໄປ ໂອ້ຍ ເຊເວັ່ນ ເຊໂນ ພີ່ນ້ອງເອີຍເນາະ. ບໍ່ຖອດ ບໍ່ຖອດ ໄປ ຍ່າງດີໆ ລົດນະ ເບິ່ງໜ້ອຍໂກ້ເຮີ້ຍ ໂອ້ຍ ກໍຍັງເມື່ອຍຢູ່ນີ້ຊັ້ນແຫຼະ ອັນນີ້ ໄປ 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 ຂຶ້ນ. ເອົາ ໄປ ອັນນ່າ ເອົາເບາະຂຶ້ນແດ່ ເອົາເບາະຂຶ້ນ ເອົາ ພາກັນກິນ ມາກິນ ກິນ. ເອົາ ພາກັນກິນເດີ ໄສ້ກອກເດີ. ນີ້ບໍ່ກິນບໍ່? ໃສ່ເບິ່ງ ກິນໄສ້ກອກ ເອົາມາກິນໄສ້ກອກກ່ອນ. ເອົາລະ ຮ້ອນແຮງເລີຍ ຫາກະບໍ່ກິນ. ສະບາຍດີເດ້. ໃຊ່ ແຊບບໍ່? ແຊບ. ພໍ່ ຕອນເຮົາຊິກິນ ກິນເລີຍ. ເອົາ ກິນ ກິນ. ຈັບດີເດີ ຫ້າມເຊັດມົ້ວເດີ ຍິນບໍ່? ຫ້າມເຊັດມົ້ວ. ເປັນຈັ່ງໃດຮຽນມື້ນີ້ນະ? ຮຽນວິຊາຫຍັງມື້ນີ້? ຄະນິດສາດ ພາສາລາວ ລູກອອກຕົວ ຂອງເຮົາ ຮຽນພາສາລາວຄືກັນ. ເຮົາບໍ່ໄດ້ວຽກບ້ານ ຂອງເຮົາປະກອບກັບໝໍແມວ ບໍ່ ກໍບໍ່ໄດ້ວຽກບ້ານ ຂ້ອຍກໍຄືກັນ ມື້ອື່ນມັນຊິເສັງ ມັນຂຶ້ນຫ້ອງລະ. ມື້ອື່ນເສັງຊັ້ນບໍ່? ເອີ ມື້ອື່ນເສັງຂຶ້ນຫ້ອງ. ມື້ອື່ນເສັງຂຶ້ນຫ້ອງ. ເອີ ປິດເທີມໄດ໋ນີ້ເນາະ. ເອີ ອັນຂ້າງນີ້ມີກະດາດ A4 ນີ້ ນີ້ ເຈ້ຍຂາວໆ ເພິ່ນ ຈັກ ດຽວຈັ່ງວ່າກັນໃໝ່ລູກ. ເພິ່ນໃຫ້ຊື້ມາແຕ້ມຮູບແບບ ກະດາດ A4 ຄັນໃຜແຕ້ມຮູບງາມ ເພິ່ນຈະຕິດໃສ່ຜະໜັງ. ດຽວຈັ່ງເບິ່ງກັນ. ຄືເຮົາໄປໃຫ້ ເຂົາລະຊື່ເຮົາທັນລະບອກ. ເອົາ ໄປກັນອີກແລ້ວເດີ. ເອົາ ກິນ ກິນລູກ ພາກັນກິນ. ອັນມືລ້າງແລ້ວບໍ່? ພໍ່ລືມຖາມນີ້ກີ້ນີ້. ມືເຮົາລ້າງເດ້. ໄປຫ້ອງນ້ຳກີ້ນີ້ລ້າງຮຽບຮ້ອຍແລ້ວບໍ່? ໂອເຄ. ເຮົາລືມລ້າງ ເນາະ ລືມລ້າງ. ມົ້ວເດີເຈົ້າ ເວວເຈົ້າເດີ. ເອົາ ເອົາ ຕາມນັ້ນແຫຼະພີ່ນ້ອງເດີເນາະ. ດຽວຂໍອະນຸຍາດຂັບລົດກ່ອນບັດນີ້ພີ່ນ້ອງເນາະ. ດຽວພຸ້ນແຫຼະ ພົບເຈີກັນຢູ່ໂຮງໝໍປາກກິ່ງເນາະ ຖາມອາການຂອງທາງແມ່ນ້ອງເປວ ບໍ່ຮູ້ວ່າຊິເປັນຈັ່ງໃດແລ້ວພີ່ນ້ອງເອີຍເນາະ. ໃນຕອນນີ້ກໍເພິ່ນວ່າໃຊ້ເວລາ 2 ຊົ່ວໂມງວ່າຊັ້ນ. ໂອ້ຍ ຕາຄືຊິມາໄຫຼເດ້ພີ່ນ້ອງເອີຍ ຈັກຊິເປັນຈັ່ງໃດແລ້ວອັນນີ້ເນາະ. ເອົາ ຕາມນັ້ນລະພີ່ນ້ອງເນາະ ດຽວພົບພໍ້ກັນຕໍ່ໂຮງໝໍປາກກິ່ງເດີພີ່ນ້ອງເດີ.